ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບເຮົາມາຮັບຊົມສິ່ງທີ່ໜ້າສົນໃຈ ກໍຄືພະທາດສີໂຄດຕະບອງ ເຊິ່ງເປັນພະທາດໜຶ່ງທີ່ເປັນພະທາດຄູ່ບ້ານຄູ່ເມືອງ ແລະ ເປັນພະທາດທີ່ສັກສິດທີ່ຄົນລາວ ແລະ ຄົນທົ່ວໂລກທີ່ຖືສາສະໜາພຸດໃຫ້ຄວາມສຳຄັນ ແລະ ນັບຖື. ສະນັ້ນມີຄວາມເປັນມາ ແລະ ມີຄວາມໜ້າສົນໃຈຫຼາຍຕໍ່ກັບພະທາດສີໂຄດ ເນື່ອງຈາກວ່າເປັນພະທາດໜຶ່ງທີ່ມີປະຫວັດຄວາມສຳຄັນ ແລະ ມີຄວາມໜ້າປະທັບໃຈຕໍ່ກັບຄວາມເປັນມາທີ່ເຊື່ອມໂຍງໄປຮອດປະເທດໄທ ຫຼື ພະທາດພະນົມ ວ່າມີຄວາມເປັນມາກ່ຽວຂ້ອງກັບພະທາດສີໂຄດແນວໃດ. ເຮົາມາຮັບຟັງນຳກັນ. ພະທາດສີໂຄດຕະບອງ ເຊິ່ງຊື່ດັ່ງກ່າວແມ່ນມາຈາກພະຍາສີໂຄດ ເຊິ່ງເປັນບຸກຄົນທີ່ມີກຳລັງວັງຊາ ເປັນຄົນວິເສດ ແລະ ມີກະບອງຄູ່ໃຈ ຫຼືວ່າກະບອງພິເສດຢູ່ໃນຫັ້ນ ແລະ ຄວາມເປັນມາຂອງເພິ່ນກໍໜ້າປະທັບໃຈ ເພາະວ່າເພິ່ນເປັນຜູ້ປາບຊ້າງທີ່ມາທຳລາຍຊາວເມືອງນະຄອນຫຼວງວຽງຈັນໃນຍຸກສະໄໝນັ້ນ. ເມື່ອເພິ່ນສ້າງຕໍ່ສູ້ປາບຊ້າງໄດ້ ກໍຈະໄດ້ຄອບຄອງລູກເຈົ້າພະຍາ ຫຼືວ່າລູກສາວຂອງເຈົ້ານະຄອນໃນຍຸກສະໄໝນັ້ນ. ແລະ ເວລາເຮົາເຂົ້າໄປພະທາດສີໂຄດ ເຮົາຈະເຫັນຮູບຊ້າງ ແລະ ຮູບທີ່ບັນລະຍາຍຕໍ່ກັບປະຫວັດຄວາມເປັນມາໃນການປາບຊ້າງ. ແລ້ວເຮົາກັບມາຟັງຕໍ່ກັບປະຫວັດຄວາມເປັນມາວ່າ ພະທາດສີໂຄດນີ້ສ້າງໃນຍຸກໃດ ຫຼືວ່າສະຕະວັດໃດເນາະ. ພະທາດສີໂຄດຕະບອງສ້າງຂຶ້ນໃນສະຕະວັດທີ 6 ປະມານ 1500 ກວ່າປີຜ່ານມາແລ້ວ ແລະ ພະທາດນີ້ສ້າງຂຶ້ນພ້ອມດຽວກັບພະທາດພະນົມ ແຂວງນະຄອນພະນົມ ປະເທດໄທ, ເຊິ່ງໃນສະຕະວັດນັ້ນກໍໄດ້ມີການແຂ່ງຂັນທັງສອງເມືອງ ຫຼືວ່າສອງແຂວງ ໄດ້ຮ່ວມກັນແຂ່ງກັນສ້າງວ່າ ສອງທາດນີ້ວ່າໃຜຈະສ້າງແລ້ວກ່ອນ ແລະ ໃນຍຸກນັ້ນແມ່ນພະທາດພະນົມມີຈຸດພິເສດ ຄືເພິ່ນໄດ້ໃຫ້ກຳມະກອນສ້າງຂຶ້ນແມ່ນເປັນຜູ້ຍິງ ແລະ ຝ່າຍລາວຂອງພະທາດສີໂຄດກໍເປັນຜູ້ຊາຍ 100%. ສະນັ້ນສິ່ງການແຂ່ງຂັນກໍມີຄວາມໂດດເດັ່ນລະຫວ່າງຍິງ ແລະ ຊາຍ. ໃນຊ່ວງການກໍ່ສ້າງຢູ່ນັ້ນ ກໍທາງຝ່າຍລາວກໍໄດ້ສົ່ງຜູ້ເຂົ້າໄປຕິດຕາມເບິ່ງວ່າຄວາມຄືບໜ້າການກໍ່ສ້າງພະທາດພະນົມເປັນແນວໃດ. ຜູ້ໃດໄປກໍບໍ່ກັບມາ, ຜູ້ໃດໄປກໍບໍ່ກັບມາ. ກໍມີຫຼາຍປັດໄຈ ແລະ ກໍມີຫຼາຍສາເຫດຕາມມາ ເພາະວ່າເປັນກຳມະກອນ ຫຼື ຜູ້ກໍ່ສ້າງຢູ່ໃນພະທາດພະນົມ ສ່ວນຫຼາຍເປັນຜູ້ຍິງ. ເພິ່ນບໍ່ໄດ້ໃສ່ປິດບັງໜ້າເອິກ ຫຼືວ່ານົມເພິ່ນເນາະ. ສະນັ້ນຊື່ສຽງໃນການເລົ່າມາວ່າ ນັ້ນຄວາມເລົ່າມາຈາກຜູ້ເຖົ້າຜູ້ແກ່ວ່າ ຊື່ດັ້ງເດີມແມ່ນພະທາດປະນົມ ບໍ່ແມ່ນພະທາດພະນົມ. ຊັ້ນປັດຈຸບັນນີ້ກໍແມ່ນຊື່ພະທາດພະນົມ. ແລະ ການມາສຶກສາຄົ້ນຄວ້າຄັ້ງນີ້ກໍມີນັກສຶກສາປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ, ທັງນັກສຶກສາໄທ ແລະ ນັກສຶກສາລາວ ທີ່ໄປຮຽນຢູ່ມະຫາວິທະຍາໄລລາຊະພັດແຂວງສະກົນນະຄອນ ປະເທດໄທ ໄດ້ຮ່ວມກັນມາແລກປ່ຽນບົດຮຽນ ແລະ ກໍສຶກສາຮ່ຳຮຽນຕໍ່ກັບການທັດສະນະສຶກສາຄັ້ງນີ້. ຂໍຂອບໃຈຫຼາຍໆ ແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນຂໍ້ມູນທີ່ສຳຄັນ ແລະ ໃຫ້ຮູ້ຄວາມເປັນມາຂອງພະທາດສີໂຄດຕະບອງ ແລະ ຄວາມເປັນມາຂອງພະທາດພະນົມວ່າເປັນແນວໃດ ແລະ ມີຄວາມເປັນມາແນວໃດ. ແລະ ທຸກໆປີກໍຈະມີການມີບຸນພະທາດສີໂຄດ ແລະ ພະທາດພະນົມພ້ອມໆກັນລະຫວ່າງສອງປະເທດ, ໂດຍສະເພາະແມ່ນແຂວງຄຳມ່ວນ ແລະ ແຂວງນະຄອນພະນົມ.